ເອົາ ພີ່ນ້ອງເນາະ ໂດຍ ທັກສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນຄືເກົ່າເນາະ. ມື້ນີ້ວ່າຢູ່ທີ່ບ້ານນາເກັ່ງ ພີ່ນ້ອງເອີຍເນາະ, ບ້ານນາເກັ່ງ ເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ເນາະ. ກະຄືຢູ່ທີ່ເຮືອນພໍ່ຕູ້ ພີ່ນ້ອງ ເຮືອນພໍ່ຕູ້ຕົ້ນຍາງເພິ່ນເນາະ. ທາງອ້າຍໆເພິ່ນໄດ້ຂໍເຫື່ອຂໍແຮງວ່າຊັ້ນ ເອົາເຫື່ອແຮງມາຊ່ອຍໃສ່ແຜ່ນລຽບບໍ່ພີ່ນ້ອງ ອັດກັນສາດ ຢ້ານຝົນສາດເຂົ້າ. ເອົາ ພີ່ນ້ອງເນາະ ໂດຍ ທັກສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນຄືເກົ່າເນາະ. ມື້ນີ້ວ່າຢູ່ທີ່ບ້ານນາເກັ່ງ ພີ່ນ້ອງເອີຍເນາະ, ບ້ານນາເກັ່ງ ເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ເນາະ. ກະຄືຢູ່ທີ່ເຮືອນພໍ່ຕູ້ ພີ່ນ້ອງ ເຮືອນພໍ່ຕູ້ຕົ້ນຍາງເພິ່ນເນາະ. ທາງອ້າຍໆເພິ່ນໄດ້ຂໍເຫື່ອຂໍແຮງວ່າຊັ້ນ ເອົາເຫື່ອແຮງມາຊ່ອຍໃສ່ແຜ່ນລຽບບໍ່ພີ່ນ້ອງ ອັດກັນສາດ ຢ້ານຝົນສາດເຂົ້າເນາະ ບ່ອນທີ່ນ້ອງຫຼ້າໄດ້ກໍ່ລະບຽງອອກໄປໃນມື້ນັ້ນເນາະ. ເລື່ອງກໍ່ເລື່ອງຫຍັງກະຮຽບຮ້ອຍແລ້ວຫຼ້າພີ່ນ້ອງເອີຍ ເລີຍມາໃສ່ອັນຕອກອັດກັນສາດໃຫ້ເພິ່ນເນາະ. ມື້ນີ້ທາງນ້ອງໆ ແລ້ວກະທີມງານກໍເຂົ້າມາຊ່ອຍທາງອ້າຍໆເພິ່ນມື້ນີ້. ອ້າຍເພິ່ນມາໄປຫາຮອດເຮືອນພີ່ນ້ອງເອີຍເນາະ ຂໍແຮງແດ່ເພິ່ນວ່າເນາະ. ທາງນີ້ເລີຍມາ ເອົ້າ ຈວດຈາດເລີຍ ເພາະວ່າອີກຢ່າງກະງານກະວ່າງໆແດ່ເນາະ. ເລື່ອງປະຕູໂຂງໃນວັດກະອັນນີ້ຢູ່ພີ່ນ້ອງ ສີໜ້າເບິດເນາະ ແປ້ນພັດລົມເບິດ ເລີຍບໍ່ໄດ້ພາກັນມຸງວ່າຊັ້ນ ຫາກັນຢຸດມື້ນີ້ແຫຼະພີ່ນ້ອງ. ນັ້ນແຫຼະ ເລີຍວ່າງໆແດ່ ເລີຍຖືໂອກາດມາ. ໂອ້ ສະບາຍດີທາງອ້າຍນຳເດີ. ໂດຍ ສະບາຍດີເດີ. ໂດຍ ຂອບໃຈຫຼາຍ ໆ. ເຢັນໆຊະກ່ອນເນາະ. ໂດຍ ມາຖ້ວຍ ພາກັນມາແອ້ມຜາພີ່ນ້ອງເນາະ. ໂດຍ ຫຼັງຈາກທີ່ວ່າພາກັນເຮັດແລ້ວມື້ນັ້ນແລ້ວ ພໍດີທາງແມ່ເພິ່ນບອກວ່າ ອັດກັນສາດບໍ່ ອີກແນວຊັ້ນນະ. ຢ້ານຝົນສາດເຂົ້າເນາະ. ໂດຍ ກັນຝົນ ເວລາດັງຟືນດັງໄຟເນາະ. ໂດຍ ມັນຈັ່ງຊິປອດໄພ ເພິ່ນກ່ອນວ່າ. ໂດຍ ໂດຍ. ເບິ່ງກ່ອນວ່າຊິເຮັດຈັ່ງໃດພີ່ນ້ອງເອີຍ ຫຼາຍຄົນຊ່ອຍກັນເນາະ. ໂດຍ ນັ່ງເບິ່ງກໍໄດ້ ນັ່ງເບິ່ງກໍໄດ້. ສະບາຍດີທັງອ້າຍນຳເດີ. ໂດຍ ເອົາຖ້ວຍ ເອົາແປະມີຫຼືບໍ່? ແປະມີເລີຍ ຕະຄາລຸ ເອົາໄວ້ນີ້ກ່ອນຊະ. ອໍ ພໍ່ຕູ້ແມ່ຕູ້ເພິ່ນພີ່ນ້ອງເອີຍ ເຂົ້າມາທັກທາຍພໍ່ຕູ້ແມ່ຕູ້ກ່ອນນະ. ເຮີ້ຍ ມາພໍ້ກັນອີກແລ້ວບາດນີ້ເນາະ ພໍ່ຕູ້ ນັ່ງຄອຍຢູ່ບໍ່? ເບິ່ງນີ້ແຫຼະ ເຫັນຢູ່ມື້ວານນີ້ກໍໄດ້. ໂດຍ ວ່າຊິແວ່ວານນີ້ ເຮົາພາໄປວຽກວານນີ້ ໂດຍ ພາໄປອັນ ໄປກັບໝູ່ ໝູ່ຊວນໄປອັນ ໄປອອກລົດນະ ອອກລົດໃໝ່. ໂດຍ ໝູ່ເພິ່ນ ເຫັນຢູ່ ບໍ່ຈື່ພ້ອມນີ້ນະ ຫ້ອງໃສ່ມັນຜູ້ໃດຄົນເນາະ. ບໍ່ຈື່ບໍ່? ອຸ່ນລາ ບໍ່ຈື່ບໍ່? ໂດຍ ເຫັນເພິ່ນເຮັດຮົ້ວພີ່ນ້ອງ ມື້ວານ ຮ້ອນ ມັນແດດເນາະ. ໂດຍ ມັນແດດ ແດດກໍແດດແທ້. ປັກມາຫົວນຳ ມັດນຳ. ໂດຍ ໂທດວ່າແດດ ບໍ່ໄຫວນຳແດດ ບໍ່ໄຫວນຳຮ້ອນ. ມື້ນີ້ທາງອັນອ້າຍໆເພິ່ນໄປຂໍເຫື່ອຂໍແຮງຫັ້ນນະ. ໂດຍ ມາໃສ່ໃຫ້ພໍ່ຕູ້ເພິ່ນແດ່ວ່າ ເອົ້າ ທາງນີ້ກໍພໍດີວ່າງໆງານແດ່. ໂດຍ ຈວດຂຶ້ນມາເລີຍຕອນແລງ ອ້າຍໆເພິ່ນໄປຫາຮອດເຮືອນນີ້ຊະ ເພິ່ນກໍບໍ່ມີຄົນແດ່ເລີຍ ເອົ້າ ເຮັດຊ່ອຍກັນເພິ່ນວ່າ. ທາງນີ້ລະພາກັນມາເບິດ ຮຸບມາເບິດເຮືອນ ໄປຫຼິ້ນນຳພໍ່ຕູ້ກ່ອນວ່າ. ເອີຍ ເອົາວ່າເຈົ້າລະເພິ່ນຊິມາໄດ້ ບໍ່ຈັກນີ້ກໍເລີຍ. ແຕ່ມື້ນີ້ບໍ່ໄດ້ເຮັດບໍ່? ບໍ່ໄດ້ພັກຜ່ອນຢູ່ບໍ່? ວ່າເຮັດຮົ້ວ ບໍ່ໄດ້ເຮັດ ເຮັດແຕ່ເຊົ້າ. ເຮັດແຕ່ເຊົ້າແລ້ວພັກຜ່ອນ ມັນແດດ ຊະມັນແດດຫັ້ນແຫຼະເນາະ ແດດຮ້ອນຊະເດ້. ໄດ້ຫຍັງກິນແລງ? ເອີຍ ຕອນແລງຍັງບໍ່ມີບໍ່? ບໍ່ມີຫຍັງກິນ. ຕອນທ່ຽງນີ້ຊະ ໄດ້ພາກັນກິນຫຍັງ? ລວກຜັກບົ້ງ ລວກຜັກບົ້ງນັ້ນລະ ກັບໄຂ່ເພິ່ນເອົາມາໃຫ້ມື້ນັ້ນລະ. ໂອ້ ຜັກບົ້ງນີ້ ນີ້ແຫຼະເນາະ ໜອງປູກໄວ້ແຫຼະພີ່ນ້ອງ ແລ້ວປູກເຕັມໜອງຢູ່. ເອົາ ອັນນີ້ກໍມາແບບເຊີໄພເດ້ ທາງງານແມ່ອ້າຍເພິ່ນກໍໄດ້ເນາະ ຈວດຈາດມາໃສ່ໃຫ້ ເຮັດກັນສາດ ຢ້ານເວລາພໍ່ຕູ້ແມ່ຕູ້ດັງໄຟ. ໜຶ້ງເຂົ້າຫຍັງຫັ້ນນະ ມັນຈັ່ງຊິບໍ່ປຽກ. ໂອ້ ແຫຼະ ບໍ່ໄດ້ບ່ອນດັງຟືນດັງໄຟ. ອັນນີ້ເຮັດມາລອບນັ້ນນີ້ເຮັດນັ່ງກາງເດີ່ນ ຄືບໍ່ໄດ້ດັງແລ້ວບາດນີ້ ຢູ່ໃນພຸ້ນແຫຼະ ເວລາຍາມຝົນເນາະ ຍາມນາເນາະ. ໂດຍ. ຍາມໄຮ່ຍາມນາ ຝົນຕົກລິນ. 9 ເດືອນ 10 ພຸ້ນແຫຼະ ມັນຊິ ໂອ້ຍ ບໍ່ຕີດອກຍາມນີ້ 9 ເດືອນ 10 ນີ້ ນອນດັງຕະລ່າງ ຕະລ່າງຕ່ຳ ດັງໄຟຂຶ້ນໄປ. ໂອ້ຍ ດັງແຕ່ຕະລ່າງ ຕະລ່າງຕ່ຳເນາະ ຈັກຫົວຊິຫຼົ່ນພື້ນບໍ່ໄດ້ເນາະ. ຫົວໄຂ່ເລື້ອຍ ລະຫົວໄຂ່ເລື້ອຍ. ບັນຕະຫຼອດບໍ່? ເຕີມເອົາ ເຕີມເອົາແລ້ວເນາະ. ຫົວໄຂ່ເລື້ອຍ ລຶ້ງເລື້ອຍ. ເອົາ ພີ່ນ້ອງເນາະ ອັນນັ້ນກໍກຳລັງຫຸ້ມພາກັນເຮັດຢູ່ ແປັກປອກແປັກຢູ່. ຢູ່ກັນສອງເຖົ້ານັ້ນເນາະ ແຕ່ລະມື້ກໍໄດ້. ໃສ່ຂີ້ມັນບໍ່ ໃສ່ຂີ້ມັນບໍ່ ຄັນບໍ່ໃສ່ແລ້ວຂ້ອຍຊິໃຫ້ ມັນຈະຖືເມື່ອສະບາຍ. ລາງມື້ບໍ່ໄດ້ກິນເຂົ້າເພນ ໂດຍ ບໍ່ຢາກເລີຍ ຢາ ຕອນແລງ ເທື່ອປະຕອນແລງ ເພິ່ນປະຕອນແລງ. ຕາມພາສາຜູ້ເຖົ້າເນາະ ຢູ່ໄປກອກໆແກກໆໄປພີ່ນ້ອງ. ເຂົ້າຊ້ຳກໍປັ້ນ ຊິບໍ່ເບິດລະ ຄັນບໍ່ມີແນວກິນແລ້ວນະ ຈ້ຳແຈ່ວ. ໂອ້ ນີ້ກໍເປັນເບື້ອງຫຼັງຂອງອ້າຍເພິ່ນພີ່ນ້ອງ ພາກັນສູ້ງານ ອ້າຍເພິ່ນກໍໄດ້ ເອົາຫອບ ເອົາຫອບເພິ່ນກໍໄດ້ ໂອ້ຍ ໄປບໍ່ໄດ້ຢູ່ໄດ້ເຊົາ ໄປກໍໄດ້ ແລ່ນນຳເງິນນຳຄຳນີ້ແຫຼະ ໄປກໍໄດ້ ໄປເບິດ ບໍ່ໄດ້ຢູ່ນະ ແຕ່ລະມື້ ໄປທົ່ວບ້ານທົ່ວເມືອງ. ໄປຫາມັນເນາະ. ໂດຍ ງານໃຜງານມັນເດ້. ງານມັນ. ໂດຍ ແມ່ນແລ້ວ. ຄັນບໍ່ຫາກໍແຮ່ງບໍ່ໄດ້ກິນ ໃຜຄືກັນ ຫາເຊົ້າກິນຄ່ຳ ໃຜກໍໄດ້. ຢ່າໄດ້ແປະ ບໍ່ແປະ ເປັນຈັ່ງໃດ? ກໍຢູ່ດີມີແຮງຄືເກົ່າລະ. ໂອ້ຍ ເບິ່ງໝວກເພິ່ນກໍໄດ້ພໍແຮງເນາະ ສົມຊິໜັກໝວກຢູ່ນີ້ ແປະ ໄດ້ແລ້ວແປະເນາະ. ເອົາຕາພຽງເລີຍບໍ່? ອໍ ໂອເຄ ໂອເຄ ເອົາເລີຍ. ເຮົາໄປຈ່າຍ ຜູ້ຊ່າງແທ້ເວີຍ. ເບິ່ງບັນຍາກາດພີ່ນ້ອງ. ເປົ່າກ່ອນເນາະ ເອົາເນາະ ແຕກບໍ່? ພັນຂາລຸງ. ຕອກຂ້າງໃນໄດ້ເນາະ ເສື້ອທອງ ເອົາໃຫ້ມັນແໜ້ນໜາເດ້ ນ້ຳແກງເອົາໄປເດ້ ນ້ຳແກງມາແຫ້ງຮອດຊ້ຳ ນັ້ນລະ. ຫຼືວ່າຈະເອົາໄມ້? ບໍ່ມີແຕ່ດອກເຫຼັກກະປູ ເຂົາຈະຕອກເລີຍເນາະ. ກະປູບໍ່ເຂົ້າເນາະ ບໍ່ ເຫຼັກກະປູມັນເອງນະຕອກ. ນີ້ຕອກໃໝ່ມັນຍັງຄົດຢູ່. ບໍ່ ເຫຼັກມັນເອງເດ້. ບໍ່ ໃຫ້ຍາກຢູ່ເດ້. ເລື່ອງຫຍັງ ເລື່ອງກະປູ. ເອົານີ້ກ່ອນ. ເອົາເຈາະເອົາບໍ່? ເຈາະເອົາບໍ່? ເອົາມາຕອກຕົວນີ້ກ່ອນ. ເຈາະເອົາບໍ່? ໃສ່ຕົວໃດ? ເຈາະແລ້ວກໍໃສ່ອັນນັ້ນເອົາກໍໄດ້ ໃສ່ຈິກ ໃສ່ປຸກ ໃສ່ ບໍ່ໄດ້ຕອກຈິກບໍ່ພໍ່? ເຈາະ ເຈາະແລ້ວກໍຢາງຕອກໃສ່ ເຈາະເສົາປູນໄດ້ບໍ່? ໄດ້ ເຈາະເລີຍ ເອົາເລີຍ ເຈາະເລີຍ ເຈາະເລີຍ ແມ່ນແຫຼະ ພັງໄວ້ ມາເລີຍກ່ອນ ເອົາຈັກຮູ ສາມ ເອົາເຈາະມັນກ່ອນ ມັນຊິໄດ້ແລ້ວນະ ບໍ່ໄດ້ແລ້ວກະບໍ່ໄດ້ ຕອກຊ້ອນລຸ່ມນະ. ນີ້ມັນດຸຍບໍ່ໄດ້ເລີຍ. ໄມ້ຫຍັງວະ? ໄມ້ເຄັງ ໄມ້ເຄັງໃນເສົານີ້ ແມ່ນ ມັນກໍຮູ້ແມ່ນແລ້ວຕົວ ໄມ້ເຄັງ ເຄັງເບິດຫຼັງ ໄມ້ເຄັງເບິດຫຼັງ ຕອນມາໃສ່ມື້ນັ້ນນີ້ຕອກຍັງບໍ່ເຂົ້າ ເອົາຢູ່ຕືດ ຕືດ ຕືດຢູ່. ຢາງມີຢູ່. ເບິ່ງກ່ອນ ເປັນກະປູ 50 ບໍ່ຊອດ ບໍ່ວ່າ ເປັນກະປູ 50. ຕະປູຫ້າ ບໍ່ສອດເສີຍ ຈັບໄວ້ເຖີ ເປັນຕາເຂົ້າຢູ່ບໍ່ນະ? ອະໄລ ນີ້ ຕອກໄມ້ ຕອກໄມ້ ບໍ່ເຂົ້າຊ້ຳ. ໂອເຄ ໄດ້ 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 ໄດ້. ເຈາະເຂົ້າຢູ່ ໄດ້ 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 ໄດ້. ໂອ້ ມັນຄືອ່ອນແທ້ນີ້. ດຽວຟັງເຂົາປຸງໄວ້ ອັນນີ້ເລື່ອງ ແລ້ວກໍຊິບໍ່ໄດ້ໄປຫາຊື້ຄືບໍ່ເຊັນ ໄດ້ແລ້ວ ເປັນຊ່າງແລ້ວບັດນີ້ເນາະ. ມັນຫາແຕ່ເຮົາຊິຂີດ ເຮົາ ຕ້ອງຂີດເດ້. ຂີດກ່ອນ ນີ້ ຂີດ ຂີດ ຂີດອອກມານີ້. ແມ່ນ ບໍ່ນີ້ ມັນຢູ່ບໍ່? ໄດ້ບໍ່? ເຫຼັກນ້ອຍບໍ່ຈັກ ຄືບໍ່ຢູ່. ເອົາເຫຼັກແປດບໍ່? ເຫຼັກແປດບໍ່ໄດ້ບໍ່? ໃຫຍ່ໂພດ. ເອົາຕໍ່ແຜ່ນໃໝ່. ແມ່ນເນາະ. ແບບນີ້ລະ ສາຍທອງ ນີ້ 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 ເອົາສູດນີ້ ເອົາສູດນີ້ພໍ່ ເອົາສູດນີ້ ຄືຊິໂອເຄຢູ່. ເອົາມັນສັ້ນແບບນີ້ ສູດນີ້ ເອົາສູດນີ້ແຫຼະ. ໂອ້ຍ ຊົງຢູ່ແບບນີ້ ໄປ ຄູ່ 50 ເອົານີ້ ເອົາ ເອົານີ້ ນີ້ກໍໄດ້ນີ້ ແຕ່ວັນເຈາະ ຂອງລາວນີ້. ເຈາະຢູ່ໃສ? ໃຫຍ່ບໍ່? ໃຫຍ່ກວ່າອັນນັ້ນຈ້ະ ໃຫຍ່ ເອົາຕະປູແໜ້ນໆເດີ ຕະປູໃຫຍ່ໆນະ ມີຢູ່ບໍ່? ຕະປູກໍໄດ້ ເຈາະເຂົ້າເລີຍ ມີຮູນະ ຕະປູເນາະ ຕະປູ ພັງໄມ້ກ່ອນ ຕະປູໄດ້ນະ ພັງໄມ້ກ່ອນ ແລ້ວພັງໄມ້ໃສ່ແລ້ວ ແມ່ນໆ ເອົາໄມ້ໃສ່ກໍໄດ້ ເອົາໄມ້ໃສ່ແລ້ວກໍເອົານອກຍິງເຂົ້າ ເອົານອກເອົາຕະປູຕອກກໍໄດ້. ຜູ້ໃຫຍ່ກໍໄດ້ ພວກນີ້ກໍໄດ້ໄປ ຜູ້ໃຫຍ່ຜູ້ເກົ່າໄປ ໃສ່ສ່ວນໜຶ່ງດຳ ມີບໍ່? ຕັດອີກອັນໜຶ່ງ ໃສ່ຕົວນີ້ ໃສ່ອີກ ໃສ່ບ່ອນນີ້ ບໍ່ມີບໍ່? ເອົາສ່ວນໄມ້ກັນບໍ່? ໄດ້ລະ ໄມ້ ຫຶ? ຕົວຂອງເຈົ້າບໍ່ໄດ້ກະແທກບໍ່? ບໍ່ ໄດ້ໄປ ຄິດຊື່ ເອີຍ ເນາະ ຊິຄິດກໍບອກໄປກ່ອນວ່າ ເອີຍ ວ່າ ກຳລັງຍ່ອງ ຢູ່ບໍ່? ແໜ້ນຢູ່ບໍ່? ໂອ້ ອັນນີ້ນະນີ້ ບໍ່ແໜ້ນ ເອົາລົງບາງນີ້ ໄດ້ ອັນນີ້ກໍໄດ້ນີ້ ອັນນີ້ກໍໄດ້ ພໍໃຫ້ມັນມີນັ້ນເນາະ ມັນໃສ່ແມ່ດິວແລ້ວກໍອັດແຜ່ນລຽບພີ່ນ້ອງ ມັນກໍບໍ່ໄດ້ແພງນະ ແຕ່ວ່າບໍ່ມີເງິນຊື້ຢູ່ເນາະ. ໂອ້ ບໍ່ໄດ້ ອັນນີ້ກ່ອນ ອັນນັ້ນກ່ອນ ເອົາເລີຍ ເຮັດຢູ່ ເຮັດຢູ່ ມັນຄືຄາເລີຍບັດນີ້ ມັນຫຼຸດບໍ່? ມັນຫຼຸດເດ້ ແມ່ນ ແລ້ວຕົວເຂົາ ເອົາໄມ້ອອກບໍ່? ເອົາອອກບໍ່? ເພາະອັນວ່າອັນນີ້ມັນສີກໄດ້ ມັນເລີຍອັນວ່ານະ ໄມ້ຂຶ້ນເລື້ອຍໆເດ້ ໄມ້ຂຶ້ນເລື້ອຍໆເດ້ ຖອຍທາງນີ້ມັນ 60 ເຊັນ ເກາະຕົວນີ້ຂຶ້ນ 60 ເຊັນ. ອັນນີ້ແໜ້ນກວ່ານັ້ນ ມັນບໍ່ທັນແໜ້ນເດ້ ແໜ້ນໄວ້ດີບໍ່? ເພາະວ່າຫຼອກມັນບິນເນາະ ຜິດພາດ ເຮັດໝູນໃໝ່ ເຮັດໝູນໃໝ່ ເອົາອອກເລີຍກໍໄດ້ ເອົາອອກເລີຍ ເອົາໃສ່ໃນນີ້ ຕົວນີ້ ເອົາໃສ່ຕົວນີ້ ຍິງເຂົ້ານີ້ເລີຍ ຍິງເຂົ້ານີ້ເລີຍ ຜິດພາດອອກໄດ້ ເອົາຄືເກົ່າ ຂຶ້ນໄປນຳເນາະ ໄວນີ້ແຫຼະ. ເຮົາໃສ່ຊິເລີຍ ບັກພັນສອງ ຕົວໄດ້ກຽງ ກຽງບໍ່? ກະເລີຍເນາະ ໃສ່ ຕີຮູໃໝ່ ຕີຮູໃໝ່ ຕີຮູໃໝ່ນະ ພາດ ຕອກຕະປູເຂົ້າ ນຳ ຕອກຕະປູ ຕອກເຂົ້ານີ້ ແມ່ນເນາະ ໃຫ້ມັນເປັນໄມ້ ທີ່ກ່ອນຕົວນີ້ ເຂົ້າບ່ອນຊິຊີ້ໃໝ່ ຊີ້ໃໝ່ ຊີ້ໃໝ່ບໍ່? ແມ່ນ ເອົາຕອກສອດເຂົ້າໄປໂລດເນາະ ເອົາໃຫຍ່ແທ້ ບໍ່ໃຫຍ່ກໍພໍດີແລ້ວ ຕອກເຂົ້າເປັນໄມ້ຊື່ໄປແລ້ວກໍຫຼົກຖອດປຸດອອກ ຢ້ານມັນແຕກ ມັນແຕກແລ້ວ ບໍ່ແຕກ ໄມ້ດິບບໍ່ແຕກ ໄວ້ໃຈ ມັນເປັນທ່ອນັ້ນບໍ່? ມັນເປັນທ່ອເປັນເສົາດິນ ໄດ້ແລ້ວ ຖອດອອກມາ ຖອດອອກ ທາງນີ້ກໍຖອດອອກຈາກໄມ້ ໄປຕີໄມ້ມັນ ເອົາແປະ ທົດລອງດູ ສີມືການຕັດໄມ້ນະ ເປັນຫຍັງ ຊິຕົງຫຼືຊິບ້ຽວ ມາຜ່າ ຕາມທີ່ ຈັບໃຈດີ ຕອກຕະປູຢ້ານເຮົາ ມີແຕ່ຊີ້ຮູໃໝ່ ຊີ້ ຊີ້ຮູໃໝ່ກໍໄດ້ ຊີ້ຮູໃໝ່ກໍໄດ້ ຫຼືວ່າຍັງບໍ່ພີ່ ແມ່ນ ໃຫ້ໄມ້ມັນເລີຍເນາະ ໝ່ອງກາງໂລດນີ້ເນາະ ເຂົ້າກາງໂລດ. ຮະ ໃສ່ກັນອັດ ຢ້ານອັນນີ້ແຫຼະ ຢ້ານຝົນສາດເຂົ້າມາ ບໍ່ດັງຟືນດັງໄຟ. ແລະ ມັນສວຍເວີຍ ໂອ້ຍ ຕົວນ້ອຍ ຕົວຮູມັນຢາກນ້ອຍນະ ຕົວໃຫຍ່ບັດ ຕົວໃຫຍ່ບັດ ມັນວ່າ ມັນບໍ່ມີອັນວ່າຫົວມັນ ຕົວນ້ອຍເອົາເນາະ. ເອົາບໍ່? ໄດ້ບໍ່? ເອົາ ພໍດີເລີຍເນາະ. ແລ້ວ ເອົາຕົວ ຮອດໄດ້ບໍ່? ກິນນີ້ ກິນວາງເສົາ ກຽງເສົາ. ຜູ້ຊິຕອບ ເອົາບາດນີ້ ໄດ້ແລ້ວບາດນີ້ເນາະ. ໄດ້ແລ້ວບາດ ແລ້ວມັນຊິມາຖືກັບເຫຼັກກັນເບິ່ງເນາະ. ຕົງກະຕິເລີຍເນາະ. ໂອເຄ ໄດ້ບໍ່? ໃຊ່ ບໍ່ໄດ້ ຍັງດຸ່ງນະ. ຍັງດຸ່ງຢູ່. ໂອ້ຍ ດຸ່ງລົງອັນສະພານຊັ້ນ. ອ້າວ ຊະພີ່ນ້ອງເນາະ ບັດນີ້ດຽວນ້ອງຫຼ້າຊິມີວຽກໄປຕໍ່ໄດ້ພີ່ນ້ອງເນາະ ໄປເຮືອນນັ້ນແມ່ດອງກ່ອນ ກັບເຮືອນອ້າຍກັນເນາະ. ນີ້ກໍຄ່ຳແລ້ວ ຊິເຂົ້າ 4 ໂມງແລ້ວ. ໄປ ນ້ອງຕຸຍທອງເຮົາ. ພໍ່ ເຮົາໄປເຮືອນອ້າຍກ່ອນເດີ ໄປບ້ານອ້າຍບາດນີ້. ໂອເຄ ໂອເຄ ໄປອັນ ໄປວຽກຕໍ່. ວຽກຕໍ່ບໍ່? ໂດຍ ມີງານ ອັນ ເອົາເງິນໄປໃຫ້ອ້າຍເພິ່ນ. ດີແທ້ ມີງານນີ້ເນາະ ດີແລ້ວ ດີແລ້ວ. ໂດຍ ໂດຍ ອ້າຍພຸ້ນລະຢູ່ທາງ ຂອບໃຈເດີ. ໂດຍ ໂດຍ ໂດຍ. ໂອເຄ ໂອເຄ ໂດຍ ໄປ ດຽວສຳລັບຄລິບນີ້ກໍຊິຂໍໂຕໄປກ່ອນເນາະພີ່ນ້ອງເນາະ. ຈັ່ງໃດກໍດີໃຈນຳຕູ້ເພິ່ນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໃຫ້ທັງພໍ່ບ່າວດຳ ແລ້ວກໍອາແປະເພິ່ນຕະລອງເຮັດເນາະ. ສຳນີ້ດຽວນ້ອງຫຼ້າກັບນ້ອງຕຸຍທອງໄປວຽກຕໍ່. ເອົາ ບາຍບາຍ ສະບາຍດີ.